ໃນຄລິບນີ້ເນາະ ຈະມາເວົ້າເຖິງເລື່ອງເມືອງວິນຍານສອງເມືອງໃນພະຄຳພີ ທີ່ເຮັດໃຫ້ຜູ້ເຊື່ອສັບສົນ ແລ້ວກະບໍ່ໄດ້ມີຄວາມເຂົ້າໃຈກ່ຽວກັບເມືອງເຫຼົ່ານີ້ເນາະ ວ່າເມືອງເຫຼົ່ານີ້ເນຍມັນຢູ່ໃສ ຢູ່ບ່ອນໃດຂອງໂລກ ຢູ່ບ່ອນໃດຂອງສະຫວັນ. ເມືອງວິນຍານທີ່ຈະເວົ້າເຖິງນີ້ກໍຄື ແດນມໍລະນາກັບເມືອງສຸກກະເສມ ຫຼື ເອີ້ນອີກຊື່ໜຶ່ງວ່າ ອ້ອມອົກອັບຣາຮາມ. ສອງເມືອງນີ້ເຮັດໃຫ້ຄຣິສຕຽນສັບສົນເປັນຢ່າງຍິ່ງ ເພາະວ່າມີຄຣິສຕຽນຈຳນວນບໍ່ນ້ອຍເລີຍທີ່ເຂົ້າໃຈວ່າແດນມໍລະນານັ້ນຄືນະລົກ ຄືບຶງໄຟນະລົກ, ແຕ່ແທ້ທີ່ຈິງແລ້ວບໍ່ແມ່ນ. ແດນມໍລະນາເປັນເມືອງກັກຂັງວິນຍານຊົ່ວຄາວ, ເປັນເມືອງກັກຂັງວິນຍານຂອງຜູ້ທີ່ບໍ່ເຊື່ອຊົ່ວຄາວ, ແຕ່ວ່າບໍ່ແມ່ນນະລົກ. ໃນພະຄຳພີຫຼາຍຕອນທີ່ພາສາໄທ ພາສາລາວແປບໍ່ຖືກເນາະ, ເພາະວ່າແດນຄົນຕາຍໃນທີ່ນີ້ພາສາອັງກິດແປວ່າ Hades ແລະ ແປເປັນພາສາລາວ ພາສາໄທກໍຄືແດນມໍລະນາ ຫຼືວ່າແດນຄົນຕາຍ. ມັນຍັງບໍ່ແມ່ນນະລົກເທື່ອເນາະ, ແຕ່ວ່າເປັນທີ່ກັກຂັງວິນຍານຂອງຜູ້ທີ່ບໍ່ເຊື່ອຊົ່ວຄາວ. ແລະ ເມືອງສຸກກະເສມ ຫຼືວ່າອ້ອມອົກອັບຣາຮາມ ກໍບໍ່ແມ່ນສະຫວັນເທື່ອ, ແຕ່ເປັນເມືອງກັກຂັງວິນຍານຂອງຜູ້ເຊື່ອຊົ່ວຄາວຄືກັນ ເພື່ອລໍວັນພິພາກສາ. ຕັ້ງແຕ່ປະຖົມມະການມາ ຜູ້ທີ່ເປັນຜູ້ເຜີຍພະວະຈະນະ ອັບຣາຮາມ, ໂມເສດ ແລະກະຫຼາຍໆຄົນທີ່ຕາຍແລ້ວກໍໄປຢູ່ໃນເມືອງສຸກກະເສມ ແລະ ຄຣິສຕຽນຜູ້ເຊື່ອທຸກໆຄົນທີ່ຕາຍໄປແລ້ວກໍໄປຢູ່ໃນເມືອງນີ້. ຄຣິສຕຽນທັງຫຼາຍ, ຜູ້ຮັບໃຊ້, ອາຈານ, ສິດຍາພິບານ ກໍບໍ່ໄດ້ເຂົ້າໃຈ, ສ່ວນຫຼາຍບໍ່ເຂົ້າໃຈວ່າແດນມໍລະນາ ເຂົາເຈົ້າວ່າມັນຄືນະລົກ, ແຕ່ທີ່ຈິງມັນບໍ່ແມ່ນ. ແລະ ເມືອງບໍລົມສຸກກະເສມ ຫຼື ອ້ອມອົກອັບຣາຮາມ ກໍບໍ່ທັນແມ່ນສະຫວັນ. ຫຼາຍຄົນຄິດວ່າຄຣິສຕຽນຕາຍຂຶ້ນສະຫວັນເລີຍ, ບໍ່ແມ່ນເນາະ, ບໍ່ແມ່ນ. ຄຣິສຕຽນຕາຍຕ້ອງໄດ້ໄປຢູ່ເມືອງສຸກກະເສມກ່ອນ ຫຼື ອ້ອມອົກອັບຣາຮາມກ່ອນ. ຜູ້ທີ່ບໍ່ເຊື່ອຕາຍຕ້ອງໄປຢູ່ແດນມໍລະນາກ່ອນ ຫຼືວ່າແດນຄົນຕາຍກ່ອນ, ຍັງບໍ່ໄດ້ລົງນະລົກເທື່ອເນາະ, ນະລົກຍັງບໍ່ໄດ້ເປີດ. ນະລົກຈະເປີດຫຼັງກີຍຸກ, ກີຍຸກສິ້ນສຸດປຶບ ນະລົກຈຶ່ງຈະເປີດ. ພະເຢຊູກ່າວເຖິງສອງເມືອງນີ້ຢ່າງຊັດເຈນໄວ້ໃນລູກາບົດທີ 16 ຂໍ້ 22 23 ບອກວ່າ, ຢູ່ມາຄົນຍາກຈົນຜູ້ນັ້ນກໍຕາຍ ແລະ ຝູງເທວະດາກໍຮັບເອົາລາວໄປໄວ້ຢູ່ໃນອ້ອມເອິກຂອງອັບຣາຮາມ. ຝ່າຍເສດຖີນັ້ນກໍຕາຍເໝືອນກັນ ແລ້ວກໍຝັງໄວ້. ຂໍ້ທີ 23 ເມື່ອຢູ່ໃນແດນມໍລະນາ ກໍເປັນທຸກເວທະນາຫຼາຍ. ເສດຖີນັ້ນຈຶ່ງເງີຍໜ້າຂຶ້ນ ເຫັນອັບຣາຮາມຢູ່ໄກ ແລະ ເຫັນລາຊາໂຣຢູ່ໃນເອິກຂອງທ່ານ. ສະພາບການເປັນຢູ່ຂອງສອງເມືອງນີ້ເປັນແບບໃດ? ແດນມໍລະນາເນາະ ເປັນບ່ອນທີ່ມີຄວາມທຸກເວທະນາ ຢູ່ໃນພະທຳລູກາ ບົດທີ 16 ຂໍ້ 24. ດັ່ງນັ້ນລາວຈຶ່ງຮ້ອງຂຶ້ນວ່າ, ອັບຣາຮາມ ພໍ່ເອີຍ, ໂປດເອັນດູຂ້ານ້ອຍແດ່ທ້ອນ, ໂປດໃຫ້ລາຊາໂຣເອົາປາຍນິ້ວມືຈຸ່ມນ້ຳມາແຕະໃສ່ລີ້ນຂອງຂ້ານ້ອຍໃຫ້ຊຸ່ມເຢັນແດ່ທ້ອນ, ເພາະຂ້ານ້ອຍທົນທຸກທໍລະມານເຫຼືອເກີນທີ່ຢູ່ໃນເປວໄຟນີ້. ໃນພະຄຳພີຕອນນີ້ເຫັນວ່າຢູ່ໃນແດນມໍລະນານັ້ນມີຄວາມອຶດຢາກອຶດຫິວເນາະ ແລະ ຄໍແຫ້ງເນາະ. ສັງເກດວ່າເສດຖີຜູ້ນັ້ນແບບຫິວນ້ຳ ຢາກຈະກິນນ້ຳໃຫ້ຊຸ່ມຄໍ, ແລ້ວກໍຢູ່ໃນເປວໄຟ ໝາຍເຖິງວ່າມີຄວາມຮ້ອນອົບເອົ້າເວທະນາ, ລັກສະນະຄ້າຍໆວ່າຄົນຢູ່ໃນຖິ່ນແຫ້ງແລ້ງກັນດານແລ້ວບໍ່ມີນ້ຳກິນ ປະມານນີ້ແຫຼະ. ສ່ວນສະພາບການເປັນຢູ່ຂອງເມືອງອ້ອມເອິກອັບຣາຮາມ ຫຼື ສຸກກະເສມນັ້ນ ມີຄວາມສຸກສະບາຍເນາະ, ປາກົດໃນພະຄຳພີລູກາບົດທີ 16 ຂໍ້ທີ 25 ບອກວ່າ, ແຕ່ອັບຣາຮາມຕອບວ່າ, ລູກເອີຍ, ຈົ່ງລະນຶກເຖິງເມື່ອຄາວທີ່ເຈົ້າຍັງມີຊີວິດຢູ່, ເຈົ້າໄດ້ຮັບແຕ່ຂອງດີສຳລັບຕົນ, ສ່ວນລາຊາໂຣນັ້ນ ລາວໄດ້ຮັບແຕ່ຂອງບໍ່ດີ. ຢ່າງດຽວກັນນີ້ແຫຼະ, ບັດນີ້ລາຊາໂຣໄດ້ຮັບຄວາມສຸກສະບາຍຢູ່ທີ່ນີ້, ສ່ວນເຈົ້າແລ້ວກຳລັງໄດ້ຮັບຄວາມທົນທຸກທໍລະມານ. ໃນເມືອງບໍລົມສຸກກະເສມ ຫຼືວ່າອ້ອມເອິກອັບຣາຮາມນັ້ນ ເປັນທີ່ທີ່ມີຄວາມສຸກສະບາຍເນາະ, ມີສັນຕິສຸກ, ແຕ່ວ່າຢູ່ໃນແດນມໍລະນານັ້ນມີຄວາມທົນທຸກທໍລະມານເນາະ. ແຕ່ວ່າຍັງບໍ່ທັນແມ່ນບຶງໄຟເທື່ອ. ຖ້າບຶ້ງໄຟມັນຈະຍິ່ງກວ່ານັ້ນ. ຄວາມຫ່າງໄກຂອງສອງເມືອງນີ້ຢູ່ຫ່າງໄກປານໃດນັ້ນ ປາກົດໃນພະຄຳພີລູກາຄືກັນ ບົດທີ 16 ຂໍ້ທີ 26. ນອກຈາກນີ້ ລະຫວ່າງພວກເຮົາກັບພວກເຈົ້າຍັງມີເຫວເລິກຕັ້ງກັ້ນຂວາງຢູ່ ເພື່ອວ່າບໍ່ໃຫ້ຜູ້ໃດທີ່ຢາກຂ້າມຈາກທີ່ນີ້ໄປຫາພວກເຈົ້າໄດ້, ທັງບໍ່ໃຫ້ຜູ້ໃດໃນພວກເຈົ້າຈາກທີ່ນັ້ນຂ້າມມາຫາພວກເຮົາໄດ້ອີກດ້ວຍ. ສະແດງວ່າເມືອງແດນມໍລະນາກັບເມືອງບໍລົມສຸກກະເສມຢູ່ຫ່າງໄກກັນປະມານເຫວໜຶ່ງເນາະ, ມີເຫວເລິກກັ້ນຂວາງໄວ້, ຫຼຽວເຫັນກັນເນາະ. ຄົນໃນແດນມໍລະນາຫຼຽວມາຫາຄົນທີ່ຢູ່ໃນເມືອງອ້ອມເອິກອັບຣາຮາມໄດ້ເນາະ, ຢູ່ຫ່າງໄກກັນປະມານນີ້, ສາມາດຫຼຽວເຫັນກັນໄດ້. ສອງເມືອງນີ້ຕັ້ງຢູ່ໃສ? ແດນມໍລະນາເນາະ, ທຸກຄົນທີ່ເປັນຄຣິສຕຽນຈະຮູ້ໄດ້ເລີຍວ່າແດນມໍລະນານັ້ນຢູ່ໃຕ້ພື້ນໂລກ. ແລ້ວເມືອງອ້ອມອົກອັບຣາຮາມເດ ຢູ່ໃສ? ຫຼາຍຄົນເຂົ້າໃຈວ່າເມືອງອ້ອມອົກອັບຣາຮາມນັ້ນນະ ຢູ່ເທິງສະຫວັນ, ແຕ່ທີ່ຈິງແລ້ວບໍ່ແມ່ນເນາະ. ເມືອງອ້ອມອົກອັບຣາຮາມກໍຢູ່ໃກ້ໆກັບແດນຄົນຕາຍ, ຢູ່ໃກ້ໆກັນ, ມີເຫວຂັ້ນກາງໄວ້ເນາະ. ປາກົດໃນພະຄຳພີ 1 ຊາມູເອນ ບົດທີ 28 ຂໍ້ທີ 11 ຫາ 13. ຂໍ້ທີ 11 ແລະ ຍິງນັ້ນຈຶ່ງທູນຖາມວ່າ, ທ່ານຈະໃຫ້ຂ້າພະເຈົ້າເອີ້ນໃຜຂຶ້ນມາ? ຊາອູນກ່າວວ່າ, ເອີ້ນຊາມູເອນຂຶ້ນມາໃຫ້ຂ້ອຍ. ຂໍ້ທີ 12 ເມື່ອຍິງນັ້ນເຫັນຊາມູເອນຈຶ່ງຮ້ອງສຽງດັງ, ແລະ ຍິງນັ້ນກໍເວົ້າກັບຊາອູນວ່າ, ເຫດໃດທ່ານຈຶ່ງຫຼອກລວງຂ້ານ້ອຍທ່ານຄືຊາອູນ? ຂໍ້ 13 ກະສັດເວົ້າແກ່ຍິງນັ້ນວ່າ, ຢ່າຢ້ານເລີຍ, ແຕ່ເຈົ້າໄດ້ເຫັນສິ່ງໃດ? ແລະ ຍິງນັ້ນກາບທູນຊາອູນວ່າ, ຂ້ານ້ອຍເຫັນວິນຍານດວງໜຶ່ງສະເດັດຂຶ້ນມາຈາກແຜ່ນດິນ. ໃນພະຄຳພີຕອນນີ້ເນາະ, ຊາອູນໄດ້ສັ່ງໃຫ້ເອີ້ນວິນຍານຂອງຊາມູເອນຂຶ້ນມາ. ຊາມູເອນເນາະ ໄດ້ຕາຍແລ້ວ, ແລ້ວລາວໄດ້ໄປຢູ່ໃນອ້ອມເອິກອັບຣາຮາມ ຫຼື ເມືອງສຸກກະເສມ. ແລ້ວໃນພະຄຳພີຂໍ້ນີ້ຢັ້ງຢືນໄດ້ຊັດເຈນວ່າເມືອງບໍລົມສຸກກະເສມນະ ຢູ່ພື້ນໂລກ, ຢູ່ຕິດໆກັບ ໃກ້ໆກັບແດນມໍລະນາ ທີ່ຊາອູນນັ້ນໄດ້ເອີ້ນວິນຍານຂອງຊາມູເອນຂຶ້ນມາ. ແລ້ວໝໍຜີຜູ້ນັ້ນເຫັນວ່າວິນຍານຂອງຊາມູເອນນະ ຂຶ້ນມາຈາກດິນ. ຫັ້ນແຫຼະ, ສະນັ້ນເມືອງບໍລົມສຸກກະເສມບໍ່ໄດ້ຢູ່ເທິງສະຫວັນຢ່າງທີ່ຄຣິສຕຽນເຂົ້າໃຈກັນເນາະ. ແຕ່ແທ້ທີ່ຈິງແລ້ວຢູ່ໃກ້ໆກັບແດນມໍລະນາ ຫຼືວ່າແດນຄົນຕາຍ. ໃນພະຄຳພີເອເຟໂຊບົດທີ 4 ຂໍ້ 8 ຫາຂໍ້ 10 ກໍບອກວ່າ ຫຼັງຈາກທີ່ພະເຢຊູສິ້ນພະຊົນເທິງໄມ້ກາງເຂນເນາະ, ພະເຢຊູລົງໄປແດນມໍລະນາ ຄືລົງໄປພື້ນໂລກ. ແລ້ວຫຼັງຈາກນັ້ນພະອົງກໍຂຶ້ນໄປຫາພະບິດາຢູ່ເທິງສະຫວັນ. ໃນພະຄຳພີ 1 ເປໂຕບົດທີ 3 ຂໍ້ 18 ຫາ 19 ພະເຢຊູນັ້ນໄດ້ລົງໄປປະກາດຂ່າວປະເສີດໃນແດນມໍລະນາ. ຫຼັງຈາກທີ່ພະເຢຊູສິ້ນພະຊົນເທິງໄມ້ກາງເຂນ, ພະອົງຕາຍ, ວິນຍານຂອງພະອົງລົງໄປປະກາດຂ່າວປະເສີດໃນແດນມໍລະນາ ກ່ອນທີ່ພະອົງຈະສະເດັດຂຶ້ນມາອຸໂມງ ແລະ ຟື້ນຈາກຄວາມຕາຍອອກຈາກອຸໂມງ ແລ້ວສະເດັດຂຶ້ນໄປສະຫວັນຫາພະບິດາ, ໄປຖວາຍພະໂລຫິດແດ່ພະບິດາຢູ່ເທິງສະຫວັນ. ສ່ວນວ່ານະລົກນັ້ນຍັງບໍ່ທັນໄດ້ເປີດເທື່ອ. ນະລົກຈະເປີດໃນພະຄຳພີພະນິມິດບົດທີ 19 ນັ້ນແມ່ນນະລົກໄດ້ເປີດໃນຕອນນັ້ນ. ນະລົກຈະເປີດຫຼັງຈາກການພິພາກສາຄັ້ງແລກເນາະ. ການພິພາກສາຄັ້ງແລກຄືໃນສິ້ນສຸດກຣີຍຸກ, ໃນຍຸກນີ້ນະ, ສິ້ນສຸດກຣີຍຸກປຶບ ພະເຢຊູພິພາກສາ ແລ້ວພະອົງກໍຈະເປີດນະລົກ ແລະ ຜູ້ທີ່ຈະລົງບຶງໄຟກ່ອນຄືພະຄຣິດທຽມເທັດ ແລະ ຜູ້ປະກາດພະທຳປອມຈະລົງໄປກ່ອນ. ສ່ວນຊາຕານນັ້ນຍັງບໍ່ໄດ້ລົງໄປ, ແຕ່ມັນຈະລົງໄປຫຼັງຈາກສິ້ນສຸດຍຸກ 1000 ປີ. ແລະ ຜູ້ເຊື່ອໃນອົງພະເຢຊູຄຣິດທີ່ຕາຍແລ້ວ ກໍຍັງບໍ່ມີຜູ້ໃດທີ່ໄດ້ຂຶ້ນໄປສະຫວັນ. ຢູ່ເທິງສະຫວັນມີແຕ່ພະເຢຊູຄຣິດທີ່ຂຶ້ນໄປ. ແລະ ກໍມີໃນພະຄຳພີອີກວ່າມີສອງຄົນໃນພະຄຳພີຄືເອໂນດໃນປະຖົມມະການ ແລ້ວກະເອລີຢາທີ່ຖືກຮັບຂຶ້ນໄປເທິງສະຫວັນເລີຍເນາະ. ຕອນນີ້ເອໂນດກັບເອລີຢາຢູ່ເທິງສະຫວັນ. ມີສອງຄົນໃນພະຄຳພີທີ່ໄດ້ຂຶ້ນສະຫວັນ ທີ່ຖືກຮັບຂຶ້ນເລີຍ. ແຕ່ບັນດາຜູ້ອື່ນແທ້ຕາຍແລ້ວລົງໄປໃນເມືອງບໍລົມສຸກກະເສມ, ລົງໄປໃນ Paradise ເນາະ, ພາສາອັງກິດເອີ້ນວ່າ Paradise. ສ່ວນແດນຄົນຕາຍ ພາສາອັງກິດຄື Hades ເນາະ. ແລະ ເມື່ອວັນພິພາກສາຄັ້ງແລກເກີດຂຶ້ນ, ທຸກຄົນທີ່ຢູ່ໃນເມືອງສຸກກະເສມນະ ຈະໄດ້ຂຶ້ນມາເບິດ, ຈະໄດ້ຂຶ້ນມາເທິງພະທີ່ນັ່ງຂອງພະຄຣິດ, ແລ້ວພະຄຣິດຈະພິພາກສາຄຣິສຕຽນທຸກໆຄົນ.